າແລ້ວບາດນີ້ ເຈົ້າບໍ່ຕ້ອງໄປເດີບາດນີ້ເດີ. ເຮົາບໍ່ໄດ້ໄປແລ້ວ ເພາະວ່າຄັນເຮົາໄປ ເຮົາຢູ່ຕໍ່ເຮົາ ຂະໜາດຕຳຫຼວດເຂົາກໍຍັງນຳແລ້ວ ຄັນມັນເຈີກັບເຮົາ ມັນຊິເອົາມົນນະເປັນໂຕປະກັນ. ອ້າວ ມັນເຄີຍເວົ້າກັບເຮົາ. ປາດ ປານນັ້ນຕິ? ແມ່ນ. ຊິເອົາລູກເປັນໂຕປະກັນແບບໃດ ເຮັດຈັ່ງໃດຫັ້ນນະ? ເຮົາກໍບໍ່ຮູ້ແຫຼະ. ຂູ່. ກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ກໍຍິນດີຕ້ອນຮັບເຂົ້າສູ່ຊ່ອງສາວນວນບ້ານປ່າຄືເກົ່າຄືເດີມເນາະ ພໍ່ແມ່ພີ່ນ້ອງເນາະ. ມື້ນີ້ກໍທາງສາວນວນກໍໄດ້ນັດໝາຍທາງສາວໂມເນາະ ມື້ກ່ອນນະ ທາງສາວນວນກໍບໍ່ພໍ້ເພິ່ນ ພໍ່ແມ່ພີ່ນ້ອງເອີຍ. ມື້ວັນກ່ອນ ທາງສາວນວນກໍຢູ່ນີ້ລະເນາະ ມາຫາເພິ່ນກໍບໍ່ເຫັນ ພໍ່ແມ່ພີ່ນ້ອງເອີຍ. ຈັ່ງໃດ ມື້ນີ້ກະໄດ້ນັດໝາຍທາງສາວໂມ ກະບໍ່ຮູ້ວ່າເພິ່ນຢູ່ຫຼືບໍ່ຢູ່ເນາະ ແຕ່ວ່າອາດຊິຢູ່ ພໍ່ແມ່ພີ່ນ້ອງເອີຍ ເຫັນປະຕູເພິ່ນເປີດຢູ່ເນາະ. ທາງສາວນວນກະຊິເຂົ້າໄປຫາເພິ່ນຢູ່ຂ້າງໃນພຸ້ນລະ ພໍ່ແມ່ພີ່ນ້ອງເອີຍ. ກະມີທາງແມ່ເນາະ ໂອ້ຍ ພໍ່ແມ່ພີ່ນ້ອງເອີຍ ຄືທາງສາວນວນວ່າແຫຼະ ມີແຕ່ເພິ່ນຄົນດຽວເນາະ ທີ່ວ່າຕໍ່ເຕີມ ຫຼືວ່າຊ່ອຍທາງສາວໂມເນາະ ແບບຕັ້ງແຕ່ທາງສາວນວນເຂົ້າມາແຫຼະ ພໍ່ແມ່ພີ່ນ້ອງເອີຍ. ກະວ່າລະ ມີແຕ່ແມ່ບໍ ແຕ່ຫຼັງຈາກຫັ້ນມາເນາະ ແຕ່ກ່ອນໆ ຫັ້ນກະມີຫຼາຍຄົນຢູ່ເນາະ ທີ່ວ່າຊ່ອຍທາງສາວໂມ ແຕ່ນີ້ມາກະມີແຕ່ເພິ່ນ ພໍ່ແມ່ພີ່ນ້ອງເອີຍ. ເພິ່ນກະສົງສານນ້ອງນ້ຳມົນ ເພິ່ນກະຢຸດຈັກພັກໜຶ່ງເນາະ ເພິ່ນກະເຂົ້າມາຊ່ອຍອີກ ພໍ່ແມ່ພີ່ນ້ອງເອີຍ. ເນາະ ທາງສາວນວນກໍດີໃຈນຳສາວໂມເພິ່ນ ພໍ່ແມ່ພີ່ນ້ອງເອີຍ ທີ່ວ່າທາງແມ່ເພິ່ນກໍບໍ່ຖິ້ມບໍ່ປະ ດູແລນ້ອງນ້ຳມົນ ຊ່ອຍສາວໂມເນາະ. ໂດຍ ຈັ່ງໃດກ່ອນອື່ນ ທາງສາວນວນກໍຕ້ອງຂໍຂອບຄຸນຂອບຄຸນໄປທາງແມ່ເດີ ທີ່ໃຫ້ລູກເປັນສະພານບຸນໃຫ້. ກໍຂໍໃຫ້ບຸນຄ້ຳນຳສູ່ ຂໍໃຫ້ຢູ່ດີມີແຮງ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ກໍຢ່າໃຫ້ມີ ມີແຕ່ສຸຂະພາບຮ່າງກາຍແຂງແຮງ ແຂງແຮງເນາະ. ສາທຸ ພີ່ນ້ອງເອີຍ. ທາງສາວນວນກໍດີມົກດີໃຈເນາະ ທີ່ວ່າແມ່ເພິ່ນໃຫ້ທາງສາວນວນເປັນສະພານບຸນ ຊ່ອຍໃຫ້ທາງສາວນວນມີວຽກມີງານ ມີຄລິບ ທຳຄລິບລົງໄປເລື້ອຍໆເນາະ ພີ່ນ້ອງເນາະ. ຈັ່ງໃດເນາະ ບໍ່ເວົ້າຫຼາຍໃຫຍ່ຫ່າງ ເຂົ້າໄປຫາທາງສາວໂມເລີຍ ພີ່ນ້ອງເອີຍ. ໂດຍ. ພີ່ນ້ອງເອີຍ ອັນນີ້ກະຄືວ່າມາຫາທາງສາວໂມຄືເກົ່າຄືເດີມເນາະ ຄືວ່າແມ່ໃຈດີເພິ່ນຫັ້ນລະເນາະ ໃຫ້ທາງສາວນວນມາຢ້ຽມມາຢາມທາງສາວໂມ. ເພິ່ນກະຄືວ່າແຫຼະ ເປັນຫ່ວງເປັນໃຍນ້ອງນ້ຳມົນເພິ່ນ ພີ່ນ້ອງເອີຍເນາະ. ໂອ້ ບໍລິເວນເຮືອນຊານສາວໂມ. ເດີນຂຶ້ນໜ້ອຍໜຶ່ງ ພີ່ນ້ອງເອີຍ. ສະບາຍດີ. ນອນຄັກແທ້ລູກສາວ. ໃຜມາເກັບຊ່ອຍບໍລິເວນນີ້? ຫື? ບໍ່ຮູ້ ບໍ່ມີໃຜມາດອກເນາະ. ມີແຕ່ລາວແລ້ວມາເອົານ້ຳ. ຫື? ມີແຕ່ລາວແລ້ວມາເອົານ້ຳ. ອ້າວ ຄົນໃກ້ບ້ານນີ້ ເອົານ້ຳລາວເດ້ຊະ. ລາວ ມັນບໍ່ມີໄດ. ມີໄດແລ້ວ ລາວຂີ້ຄ້ານສູບ. ອ້າວ ເຈົ້າບໍ່ໄດ້ເສຍຄ່າໄຟບໍ່ຊະແຕ່ລະເດືອນ? ເພິ່ນບໍ່ໄດ້ໃຫ້ເສຍ? ເພິ່ນວ່າເສຍເອງ ເຮົາຖາມເພິ່ນຕອນນັ້ນ. ເຈົ້າຖາມໃຜ? ເຮົາຖາມ ເພາະວ່າເພິ່ນເຂົ້າໃຫ້ເຮົາແຫຼະ. ໂອ້ ຜູ້ເອົາເຂົ້າໃຫ້ເຈົ້ານະ. ເອົາ ເພິ່ນຄືວ່າເສຍເອງ? ເຮົາກໍບໍ່ຮູ້. ເພິ່ນເສຍໃຫ້ບໍ່? ຄົງຊິແມ່ນ. ອ້າວ ຄືດີແທ້. ເຈົ້າບໍ່ໄດ້ເສຍຊ່ອຍເພິ່ນຕິຊະ? ເຄີຍໄປຖາມເພິ່ນຢູ່? ໂດຍ. ເຄີຍເອົາເງິນໃຫ້ເພິ່ນຢູ່ບໍ່ລະ? ເຮົາກໍເຄີຍເອົາໃຫ້ເພິ່ນ ແຕ່ເພິ່ນວ່າບໍ່ເອົາ. ໂອ້ ເພິ່ນບໍ່ເອົາ. ເພິ່ນວ່າໃຊ້ໄປໂລດຈັ່ງຊີ້ບໍ? ໂດຍ. ຢ້ານວ່າແບບວ່າ ຢ້ານເສຍຄ່າຟືນຄ່າໄຟ ແລ້ວໃຫ້ຄົນອື່ນມາໃຊ້ ຢ້ານວ່າເຈົ້າເສຍໜັກຫວາ. ບໍ່ມີບັນຫາ. ແມ່ນຫຍັງຄືພາລູກນອນຢູ່ຂີ້ດິນແບບນີ້ບາດນີ້? ມັນເຢັນ. ໂອ້ຍ ເຈົ້າຄືບໍ່ເອົາຕຽງຫັ້ນນອນ ມີຕຽງບໍ່ເອົາຕຽງມານອນ. ຫາກະມາແຕ່ໃສນີ້? ມາແຕ່ວານນີ້. ມາແຕ່ວານນີ້. ໄປຍາມເກັບເຄື່ອງຄືເກົ່າຫັ້ນແຫຼະ. ໂດຍ. ຊ່ວງນີ້ຄົງຊິບໍ່ໄດ້ໄປແຫຼະ. ຫື? ຄົງຊິບໍ່ໄດ້ໄປແຫຼະ. ບໍ່ໄດ້ໄປ. ເປັນຫຍັງຄືວ່າບໍ່ໄດ້ໄປ? ເຮີ້ຍ ເຮີ້ຍ ເຮີ້ຍ. ນ້ອງນ້ຳມົນຕື່ນແຕ່ນອນພໍດີບາດນີ້. ຈ໊ະເອ. ສະບາຍດີ. ເອີ ສະບາຍດີ. ທຸຈ້າເລີຍລະ. ສະບາຍດີ. ໃຜແຕ້ມຄິ້ວແຕ້ມຫຍັງໃຫ້ນະ ຫື? ໂອ້ ແຕ່ງສວຍແຕ່ງງາມເຮີ້ຍ. ຜົມແຈັກອີກນີ້. ເພິ່ນຍັງອາລົມອັນນັ້ນຢູ່. ຢ່າຫຍອກເພິ່ນ ຢ່າຫຍອກເພິ່ນ. ກາບສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ທາງໄທ ແລະ ທາງລາວ. ຈາໂມ ມາມື້ນີ້ກໍມາຍິ້ມ. ເປັນຫຍັງຈຶ່ງຕັດສິນໃຈວ່າບໍ່ໄປ ບໍ່ຫາເງິນຫາຄຳຊະບໍ່ບາດນີ້? ບໍ່ໄປທາງໃດເລີຍ? ໄປບໍ່ໄດ້ ອັນນ່າ. ເປັນຫຍັງ? ຕາມ. ຮະ? ເຂົານຳ. ໃຜນຳໃຜ? ຕຳຫຼວດ. ຕຳຫຼວດນຳເຈົ້າ? ເອົ້າ ເຂົາຄິດວ່າບັກຫຼ້ານະຢູ່ນຳເຮົາ. ຈະໄປພາກັນໄປເຮັດຫຍັງອັນນີ້? ຈັກນຳເຂົາລະ ຈັກເຂົາເຮັດຫຍັງລະ ເຮົາກໍ ໂອ້ ເຈົ້າເຊົາແມ້ ສາວໂມ. ເຈົ້າວ່າຢຸດກໍຢຸດໂລດແມ້ ເຈົ້າຢ່າໄປພົວພັນກັບເຂົາ. ບາດນີ້ເຂົາຄິດວ່າບັກຫຼ້າຫາຢູ່ນຳເຮົາ ແທ້ຈິງຫາບໍ່ແມ່ນ. ບັກຫຼ້າຫາມັນເອົາເມຍໃໝ່ແລ້ວ ມັນຢູ່ນຳເມຍໃໝ່ມັນພຸ້ນ. ລາວໄປເຮັດຜິດຫຍັງເຈົ້າບໍ່ຮູ້ບໍ່ວ່າ? ອ້າວ ໄປຂີ້ລັກງັດແງະຂອງເພິ່ນບໍ່ ຫຼືວ່າແນວໃດ? ຄົງຊິແມ່ນຕິ. ອ້າວ ແລ້ວບັດນີ້ນະ ຄືໄດ້ຍິນຂ່າວວ່າ ອັນຜົວເຈົ້າຢຸດໂທລະສັບຊັ້ນບໍ່? ເອົາ ຄືວ່າຢຸດເປັນຂອງເຈົ້າ? ບໍ່ມີທາງຫາເດ້. ເຈົ້າເວົ້າອີ່ຫຼີເດ້ ສາວໂມນີ້. ກໍອີ່ຫຼີແຫຼະ ບໍ່ມີທາງໄປ. ໄປໃສ ໄປທາງໃດ? ເຈົ້າໄປເຮັດຈັ່ງໃດຈຶ່ງໃຫ້ລາວຢຸດຊະ? ເຮົາກໍໄປຫາເກັບນີ້ແຫຼະ ເຫັນເພິ່ນຢູ່ກາງທາງ ບັດນີ້ເພິ່ນກະ ເຮົາກະທັກທຳມະດາແຫຼະເນາະ ເຮົາບໍ່ຮູ້ວ່າເພິ່ນຊິເຮັດແບບນີ້ໃສ່ເຮົາ. ເຮັດຫຍັງເລີຍ? ເພິ່ນກະຈັບເອົາໂທລະສັບເຮົາໄປໝົດສອງໜ່ວຍ. ໂອ້ ເຈົ້າຄືບໍ່ແລ່ນເຂົ້າຫາຄົນຊະ? ເອີ ມັນກໍໄດ້ໄປເອງດອກ. ເຈົ້າໃຫ້ເບິດສອງເຄື່ອງເລີຍບາດນີ້? ເຮົາບໍ່ໄດ້ໃຫ້ ມັນເອົາໄປໝົດເລີຍ. ອັນນັ້ນແຫຼະ ຈັ່ງວ່ານະ ລາວເອົາເບິດສອງເຄື່ອງ. ແມ່ນ. ຢ່າໃຫ້ລາວໄປ ເຈົ້າບໍ່ມີຫຍັງໃຫ້ລາວແລ້ວບາດນີ້ ເຈົ້າບໍ່ຕ້ອງໄປເດີບາດນີ້ເດີ. ເຮົາບໍ່ໄດ້ໄປແລ້ວ ເພາະວ່າຄັນເຮົາໄປ ເຮົາຢູ່ຕໍ່ເຮົາ ຂະໜາດຕຳຫຼວດເຂົາກໍຍັງນຳແລ້ວ. ຂະໜາດ ຕຳຫຼວດ ເຈົ້າໄດ້ພໍ້ບໍ່ກັບໜ້າຕຳຫຼວດດຽວນີ້? ເຮົາກໍເຈີຢູ່. ເຈີກັບເພິ່ນ ເພິ່ນຖາມແມ່ນບໍ່? ເພິ່ນບໍ່ໄດ້ຖາມເຮົາ. ອ້າວ ມີແຕ່ວ່າຢາກຈັບເຮົາ ວ່າຄັນຈັບເຮົາໄດ້ກໍສາມາດຈັບບັກຫຼ້າໄດ້. ເຈົ້າໄດ້ຍິນໃຜເວົ້ານີ້? ເຈົ້າຢ່າເວົ້າລອຍໆເດ້ ສາວໂມ. ກໍເຮົາເວົ້າອີ່ຫຼີແຫຼະ ຄັນເຮົາຂຶ້ນມາພີ້ ເຂົາກໍນຳຂຶ້ນມາ ເຂົາກໍຕິດຕາມເຮົາມາ. ອ້າວ ເວົ້າເປັນຕາຢ້ານແທ້. ເຮົາກໍຄິດຢ້ານແດ່ ເຮົາກໍ ເພິ່ນບໍ່ໄດ້ຖາມ ເຮົາກໍຖາມ ເຮົາກໍເວົ້າເລື່ອງຈິງອີ່ຫຼີແຫຼະ ເຮົາກໍ ບໍ່ຮູ້ບໍ່ເຫັນ. ໂດຍ ເພາະວ່າເຮົາ ຕອນເກົ່າເຮົາກໍເຄີຍໄປນຳກັນ ບັດນີ້ມີແຕ່ເຂົາໄປກັບໝູ່ເຂົາ. ມັນກໍມີນ້ຳນົມຢູ່ບໍ່ລະ? ມີ. ອ້າວ ແລ້ວບັດນີ້ເຈົ້າຊິແກ້ໄຂແນວໃດ? ບໍ່ໄດ້ບອກອັນພໍ່ບອກແມ່ ບໍ່ໄດ້ປຶກສາເອື້ອຍນ້ອງບໍ່ນີ້? ພໍ່ແມ່ເຮົາຮູ້. ຮູ້ແລ້ວ ແລ້ວເຮັດແນວໃດ? ເພິ່ນວ່າແນວໃດ? ເພິ່ນວ່າໃຫ້ຢຸດຕິ ບໍ່ໃຫ້ອອກຂ້າງນອກ. ມີແຕ່ເຮົາບໍ່ອອກໄປ. ແລ້ວເຈົ້າກໍບໍ່ໃຫ້ໄປພົວພັນແຖວນັ້ນ ບັດນີ້ບໍ່ໄປເກັບອັນກະປອກກະປ໋ອງແຖວນັ້ນ. ເຮົາກໍຕ້ອງໄດ້ຢຸດກ່ອນ. ຕອນເວລາມັນຍັງຮອດແບບນີ້ ເຮົາຕ້ອງໄດ້ຢຸດກ່ອນ. ເອີ ແລ້ວເຈົ້າໄດ້ຍິນໃຜເວົ້າອັນນີ້ນະ? ທີ່ເພິ່ນເອງບໍ່ ຫຼືວ່າແນວໃດ? ແມ່ມັນເອງແຫຼະ. ໂອ້ ແມ່ຂອງຜົວເກົ່າ. ແມ່ນ. ເຮົາໄປ ນຶກວ່າເຈົ້າໜ້າທີ່ເພິ່ນ ເຮົາໄປມື້ຊືນນີ້ ເຮົາກໍພັກນຳລາວ. ລາວວ່າບໍ່ຕ້ອງອອກໄປໃສ ລາວວ່າໃຫ້ຢູ່ນຳກູນີ້ ລາວວ່າ ລາວດຶງເຮົາມ້ຽນ ລາວໃຫ້ເຮົາຢູ່ນຳລາວ. ເອົາ ຄືຢາກໃຫ້ຢູ່? ອອກໄປໃສບໍ່ໄດ້ເດ້ ເພາະວ່າອອກໄປໃສເຂົາກໍຊິນຳຈັບ. ໂອ້ຍ ສາວໂມເອີຍ ເຈົ້າເນາະ. ເຮົາກໍບໍ່ໄດ້ຮູ້ດອກ ເຮົາ ຢາກໄດ້ແພ ຢາກໄດ້ແພບໍ່? ຢາກໄດ້ແພກໍເອົາໄປ. ເຈົ້າບໍ່ໄດ້ເຮັດໄດ້ທັນມາລະຍາກໃດ໋ ບໍ່ໄດ້ເຮັດຕິ? ໂອ້ຍ ເຮົາບໍ່ຊິເຮັດຫຍັງ ເຮົາແຮ່ງບໍ່ກ້າ. ເອີ ດີແລ້ວ ເຈົ້າຄິດແບບນັ້ນນະ. ມື້ວານມື້ຊືນນີ້ກະ ເຮົາກະໄດ້ສຳມະໂນ ເຮົາກະໄປສົ່ງເພິ່ນຄືນ. ສຳມະໂນ ສຳມະໂນໃຜ? ສຳມະໂນເຂົາເຫ່ຍແຫຼະ. ມັນເຫ່ຍບໍ່? ແມ່ນ ເຂົາລົງຖິ້ມ ເຂົາໃສ່ປຶ້ມເດ້ ແລ້ວເຂົາລົງຖິ້ມ ແລ້ວເຮົາກໍຄົ້ນເບິ່ງ ບັດນີ້ເຮົາເຫັນ ເຮົາກໍໄປສົ່ງ. ອ້າວ ເຈົ້າຍັງຮູ້ວ່າເຈົ້າຂອງສຳມະໂນຄົວຢູ່ນີ້ຢູ່ຫັ້ນ? ເຮົາຖາມ ເພາະວ່າເຮົາຈື່ບ່ອນເຮົາເກັບ. ຍັງອີ່ຫຼ້າອັນນະ ກິນເຂົ້າແລ້ວບໍ່? ໂມພາລູກກິນເຂົ້າແລ້ວ? ກິນແລ້ວ ກິນແລ້ວກໍພາກັນນອນ. ເວົ້າເປັນຕາຢ້ານ ລູກຍັງນ້ອຍຢູ່. ເວົ້າແລ້ວນະ ເພິ່ນຊິເອົາທັງຜົວທັງເມຍນະນີ້ແມ່ນບໍ່? ແມ່ນ. ຊິເຮັດແນວໃດເຈົ້າບາດນີ້? ແຕ່ບັກຫຼ້າຫາ ຄັນມັນເຈີກັບເຮົາ ມັນຊິເອົາຍາມົນນະເປັນໂຕປະກັນ. ອ້າວ ມັນເຄີຍເວົ້າກັບເຮົາ. ປາດ ປານນັ້ນຕິ? ແມ່ນ. ຊິເອົາລູກເປັນໂຕປະກັນແບບໃດ ເຮັດຈັ່ງໃດຫັ້ນນະ? ເຮົາກໍບໍ່ຮູ້ແຫຼະ. ຂູ່ບໍ່? ແບບໄປເອົາເດັກນ້ອຍໄປຂູ່ອັນເຈົ້າໜ້າທີ່ແບບນີ້ນະ? ຄົງຊິແມ່ນ ເຮົາກໍບໍ່ຮູ້. ໂອ້ ມັນບໍ່ລອດດອກ ຖ້າໜ້າທີ່ເພິ່ນຊິເອົາໄດ້ກໍໄດ້. ເຈົ້າເຮັດຜິດຫຍັງ ເພິ່ນກໍດຳເນີນຕາມຄະດີເຈົ້າຫັ້ນແຫຼະ. ໄປທາງໃດເຂົາກໍນຳ ໄປເສັ້ນໃດເຂົາກໍເຈີຕະຫຼອດ. ເຈົ້ານັ້ນບໍ່ເຈີ? ແມ່ນ ແຕ່ວ່າເຮົາບໍ່ໄດ້ເຮັດຫຍັງເນາະ ເຮົາກໍ ເຈົ້າບໍ່ຕ້ອງຢ້ານ ເຈົ້າບໍ່ໄດ້ເຮັດຫຍັງນະ. ເຮົາກໍບໍ່ໄດ້ຢ້ານດອກ ເຮົາກໍ ອັນນ່າ ເພິ່ນບໍ່ໄດ້ຖາມເຮົາ. ມີແຕ່ວ່າເພິ່ນວ່າ ວ່າບັກຫຼ້ານະຢູ່ນຳເຮົາຕະຫຼອດ ວ່າຕອນກີ້ເຂົາເຄີຍເຫັນວ່າຊຸມເຮົາໄປນຳກັນເດ້. ບັດນີ້ເຂົາພັດມີໝູ່ເຂົາ ບັດນີ້ເຂົາພັດໄປຕ່າງຫາກ ບັດນີ້ຢູ່ນຳກັນຢູ່ ແຕ່ວ່າໄປເກັບຄົນລະເທື່ອ. ເຮົານະໄປຕອນຫົວແລງ ໃຫ້ໄປຕາມໂມງມາຕາມໂມງ. ແລ້ວເຮົາເວົ້າ ບັດນີ້ໄປຕາມໂມງມັນຊິໄດ້ບໍ່ກະຕຸກ ເຮົາວ່າ ເພິ່ນຊິຖອກນ້ຳອີກ ເຮົາວ່າ. ກໍຄິດວ່າເຈົ້າໄປຫາຜົວເກົ່າຊະດອກ ຂ້ອຍກໍໄດ້. ບໍ່. ດີແລ້ວເຈົ້າອັນນັ້ນ ເຈົ້າຍັງໄປປ້ວນປ້ຽນແຖວນັ້ນຢູ່. ເຮົາໄປເສັ້ນໃໝ່. ເສັ້ນໃໝ່ກໍໄດ້ ລາວຮູ້ຢູ່ວ່າເຈົ້າກັບລູກຕ້ອງໄປເກັບອັນກະປຸກກະເປາະກະປ໋ອງ. ຊ່ວງນີ້ຫາອອກໄປໃສບໍ່ໄດ້. ເຮົາຢ້ານແຕ່ຢ່າງດຽວ ຕອນເວລາມັນປົບຕຳຫຼວດນະ ຢ້ານມັນຂຶ້ນມາພີ້ ຢ້ານມັນດັກແຖວນີ້ ເພາະວ່າຂ້າງໆກໍມີປ່າເດ້. ອ້າວ ດັກເຈົ້າກໍຄືບໍ່ໄປຢູ່ອາໄສນຳແມ່ເຈົ້າກ່ອນຊັ້ນນະ? ມີແຕ່ເຮົາເອົາລົດໄປໄວ້ຢູ່ພຸ້ນ. ເອົາໄວ້ໃສ? ໄວ້ນຳແມ່? ບໍ່ສົນ. ຄັນຊິມີເລື່ອງນະ ໃນຕົນໂຕເຮົານີ້ ເຮົາຄືແບບມັນຮູ້ເອງ. ຮູ້ຈັ່ງໃດ? ມັນບອກບໍ່? ແມ່ນ ຄືແບບລາງສັງຫອນມາເດ້. ມັນເປັນແນວໃດ? ບຸບວາບ? ແມ່ນ. ບຸບວາບແລ້ວເຈົ້າຢ້ານ ເຈົ້າຄິດຢ້ານ. ບາງເທື່ອມັນກະເມື່ອຍມາເອງ. ຢູ່ບໍ່ເປັນ. ຄັນເປີດເພງຟັງ ກໍວ່າໄຄແດ່. ຄິດຫຼາຍບໍ່? ແມ່ນ. ຕົບກົ້ນ ຕົບກົ້ນ ເພິ່ນຢາກນອນ. ສາວມົນຢາກນອນນີ້. ນ້ອງມົນໃສ່ສະນີ້. ຕົບ ຕົບ ຕົບ. ຖືວ່າບໍ່ກ້າອອກຂ້າງນອກບາດນີ້ ກະວ່າຂາດກັນແລ້ວ ກະວ່າຕ່າງຄົນຕ່າງຢູ່ ແລ້ວກະຢ່າແຫຼະ. ເຄີຍຕີມັນຊິ ບໍ່ລະ ມາຫຍັງນະ? ມາຫຍັງນະ? ແມ່ເຮົາຮ້າຍ. ເປັນຫຍັງແມ່ຈັ່ງຮ້າຍ? ເຮັດຫຍັງແດ່? ຮະ? ມາພີ້ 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 ເຈົ້າມາພີ້. ເຈົ້າເຮັດຫຍັງ ຢ່າວ່າໃຫ້ແມ່ຮ້າຍ? ເຈົ້າເຮັດຜິດບໍ່? ຮະ? ເຈົ້າເຮັດຫຍັງແຫຼະ? ຫັ້ນ ມົນໄປຫາອ້າຍແຫຼະ. ດິນນ້ຳມົນນີ້ແຫຼະຊະ. ຢ່າໄປໃສເດີ ຢ້ານໂຈນຈັບເດີ. ອ້າວ ຊ່າງວ່າສາວໂມກະ ຫຼາຍວຽກກະຫຼາຍເປັນ ຫຼາຍຄົນກະຫຼາຍວ່າເນາະ. ກ່ອນມັນຄິດຖືກນະ ອັນນ່າ ເຮົານອນກາງເວັນ ເຮົາຝັນ ຝັນເຫັນຊຸມເຂົາບ່າວລີນີ້ແຫຼະ. ຂີ່ລົດເຂົ້າໄປວີໂກ້ ໂດຍບ່າວລີ ອັນນີ້ເຮົາຝັນວ່າ ຊຸມເຂົາບ່າວລີນຳ ວ່າຊິຍຶດລົດຄືນ ແລ້ວມັນຊ່ອຍມ້ຽນບາດນີ້ ແລະມີຕຳຫຼວດມານຳ ມີຊຸດດຳມານຳ ບາດນີ້ມີຜູ້ຊາຍຄົນໜຶ່ງນະນຳມັນໄປ ບາດນີ້ນຳໄປແລ້ວເຕະມັນ. ຄວາມຝັນ. ແມ່ນ. ລົດນະຄັນສີດຳ ລົດບ່າວລີນະ. ແມ່ນ. ແຕ່ລົດລາວບໍ່ແມ່ນສີດຳບາດນະ. ບາດນີ້ເຮົາຝັນເຫັນນະ ມີສອງຄົນ. ມີບ່າວລີກັບບ່າວຊຽງ. ທີ່ຊ່ອຍເຈົ້າໄວ້ນະບໍ່? ບໍ່. ຊ່ອຍໃຜໄວ້? ອັນນ່າ ຂີ່ລົດເຂົ້າມາວ່າເພິ່ນວ່າຊິຍຶດເອົາລົດເຮົາເດ້. ໂອ້ ຄວາມຝັນ. ແມ່ນ. ບາດນີ້ເຮົາຕື່ນຂຶ້ນມາ ບາດນີ້ເຮົາກໍເວົ້າສູ່ເຂົາຟັງ ເຂົາກໍຍັງບໍ່ເຊື່ອ. ຈົນເຮົາຂຶ້ນມາພີ້ ບາດນີ້ເຮົາຂຶ້ນມາພີ້ສອງສາມມື້ ເຮົາລົງໄປ ເຂົາວ່າມີລົດວີໂກ້ເຂົ້າມານະ. ລົດຄັນສີດຳອີກ? ເຮົາກໍບໍ່ເຫັນ. ອ້າວ ຖືວ່າເປັນເຈົ້າໜ້າທີ່ແມ່ນບໍ່? ໂອ້. ເຮົາລົງໄປກໍມີຄົນເວົ້າສູ່ຟັງ ແບບຕອນນີ້ເຂົາກຳລັງສືບຄົນລັກລົດ ຖ້າຫຼາຍເພິ່ນກໍລັກດີ. ແລ້ວຜົວເຈົ້າ? ເຫັນຮ້າຍເຮົາຊ້ຳ. ອອກໄປແຕ່ລະເທື່ອນະ ເຮົາຄິດຕະຫຼອດເດ້ວ່າເຂົາຊິ ຄັນເກັບດີໆກໍໄຄຢູ່ດອກ ຄັນໄປກັບໝູ່ຫາ ເຮົາໂລດບໍ່ໝັ້ນໃຈປານໃດ ກໍແມ່ນອີ່ຫຼີ ຄັນໄປກັບໝູ່ກໍ. ເລີຍບໍ່ກ້າໄປທາງໃດມາທາງໃດ. ນີ້ມື້ນີ້ແຫຼະເຮົາບໍ່ໄດ້ອອກໄປ. ຄືບໍ່ ທາງທີ່ດີເຈົ້າໄປຢູ່ນຳເອື້ອຍນຳນ້ອງເຈົ້າພຸ້ນ ນຳພໍ່ນຳແມ່ພຸ້ນ. ມັນກໍຮົກແດ່ຫັ້ນແຫຼະ ຂ້ອຍບອກໃຫ້ຖາງໃຫ້ມ້ຽນໃຫ້ຈູດ ຂ້ອຍຍັງບອກເຈົ້າຢູ່ ເຈົ້າກໍຍັງບໍ່ເຮັດອີ່ຫຍັງກໍໄດ້. ໂອ້ຍ ກໍເພິ່ນຊິຕິດຕາມນະ ອັນນ່າ ເພິ່ນເຫັນເຂົາໄປມານຳເຮົາຕະຫຼອດ ແທ້ຈິງຫັ້ນບໍ່ແມ່ນ. ເຂົາຢູ່ກັບເມຍເກົ່າ ບໍ່ແມ່ນ ເຂົາຢູ່ກັບເມຍໃໝ່ເຂົາ. ຄູ່ມື້ນີ້ເມຍຫາໃຫ້ກິນ. ເມຍຫາໃຫ້ກິນຄືເກົ່າ. ແມ່ນ. ໂອ້ ສະບາຍເນາະ. ຄືເຈົ້າແມ່ນບໍ່? ຄືກັບເຈົ້າໄປຢູ່ກັບລາວຕະກີ້. ມີແຕ່ເຈົ້າຫາໃຫ້ກິນ. ຄັນຊິວ່າ ຄັນເພິ່ນເຫັນກັບເຮົາ ຊິເວົ້າຄວາມດີກັບເຮົາ ກໍເພິ່ນກໍບໍ່ໄດ້ເວົ້າ. ເຂົ້າໄປ ຄັນຊິວ່າ ຄັນເພິ່ນເຫັນເຮົາ ເພິ່ນກໍຊິຕີເຮົາ. ເຄີຍຕີຢູ່ບໍ່ ແຕ່ເອົາກັນມາ? ເຄີຍຕີ. ຈັກເທື່ອ? ຍ້ອນໂທລະສັບນີ້ ເພິ່ນກໍຕີເຮົາຄືກັນ. ມື້ຍາດຫັ້ນໃດ? ແມ່ນ. ຕີໃສເລີຍ? ຕີຫົວຫຼືຕີແຂນ? ກາງຫຼັງ. ແມ່ນ. ແຕ່ຍອມເອົາໃຫ້. ແມ່ນ. ຊື້ບໍ່ໄດ້ວຽກ ເຈົ້າກໍໂທລະສັບມື້ນັ້ນ ຂ້ອຍກໍວ່າຊິເຕືອນເຈົ້າຢູ່ ຄືບໍ່ຊື້ເຂົ້ານັ້ນມາຖິ້ມໄວ້ເຮືອນນີ້ ສອງສາມກະສອບກໍປະໄວ້ນີ້. ແມ່ນ. ໂທລະສັບໜ່ວຍນັ້ນກໍຄືພໍໃຊ້ຢູ່ ເຈົ້າກໍຍັງໄປຊື້. ຖ້າຊິບໍ່ເປັນ ຖ້າຊິບໍ່ແມ່ນຂອງເຮົາ. ກໍວ່າຈັ່ງຊັ້ນແຫຼະ ມັນເປັນແຫຼະ ເຈົ້າກໍວ່າໄປ. ເຄິກເດ້ ເຄິກເງິນໃຊ້ຊື້ກິນຊື້ຢູ່ໃຫ້ລູກເດ້. ຄົນຍັງມາອີກລະນະ. ໂອ້ໂຕ ຂ້ອຍມາມື້ນັ້ນກໍບໍ່ໄດ້ພໍ້ເຈົ້າ. ຍັງໃໝ່ໆຢູ່ເລີຍນີ້. ເອົາບໍ່? ມາແຕ່ໃສ? ເກັບເອົາ. ອ້າວ ເຂົາຄືຖິ້ມ ມັນເຫ່ຍມັ້ງ ມັນຫຼົ່ນຕະເກາະຕະກະເຂົາ. ເອົ້າ ມື້ນີ້ກະຂ້ອຍມາພົບພໍ້ເຈົ້າແລ້ວກະມາມອບອັນນ່າໃຫ້ເລີຍມື້ນີ້ ໄປເອົາໄປນຳລົດໄປສະໂມໄປ. ມາພົບພໍ້ກັບນ້ອງມົນສາຍສາ. ຢູ່ທ່ານີ້ແຫຼະ ອີ່ຫຼ້າ ຢູ່ທ່ານີ້ແລ້ວ ໃຫ້ແມ່ໄປເອົາເດີ ກັບຂະໜົມສອງຖົງເດີ. ມາຈົກໃຫ້ແດ່ສະໂມ. ໃຫ້ອ້າຍແດ່ນີ້. ເປັນຫຍັງແມ່ຈັ່ງຮ້າຍນະ ເຮີ? ແມ່ນຂີ້ດື້ບໍ່? ຮະ? ຂີ້ດື້ແລ້ວແມ່ຈັ່ງຮ້າຍ. ຮະ ພີ່ນ້ອງເອີຍເນາະ ມື້ນີ້ກໍຄືທາງແມ່ເພິ່ນເນາະ ໄດ້ແນະນຳວ່າໃຫ້ຊື້ໄຂ່ມາໃຫ້ນ້ອງນ້ຳມົນ. ມາຫຍັງ ໝໍຖາມວ່າເຮັດຫຍັງ ເຮັດສຸກີ້ບໍ່ ສູ່ຂ້ອຍກິນ. ບໍ່ ລ້ຽງຂ້ອຍບໍ່? ບໍ່ມີສາຍ. ອ້າວ ສາຍມັນໄປໃສລະມັນ? ກໍໄດ້ເກັບເອົາກັນ. ອ້າວ ຄືຍັງດີຢູ່ ຄືຖິ້ມເນາະ. ມັນອາດຊິບໍ່ມີຝາ. ແມ່ນ. ຝາມັນແຕກມັນຫຍັງ ເຂົາເລີຍຖິ້ມ. ສາຍມັນນະຂາດ. ແຕ່ຊຸມເຮົາກໍເກັບມາແປງເອົາ. ຕົວໃດບໍ່ໄດ້ກໍທຸບ ໄຟຟ້າຊັອດເດ້ ສາຍຕົວໃດມັນຂາດມັນຫຍັງ ເພິ່ນບໍ່ສົມບູນ ມັນໄດ້ຂາດ ມີສາຍຕົວນີ້. ເຈົ້າຍັງຮູ້ວ່າມັນໃຊ້ໄດ້ຊະ. ໃຊ້ໄດ້. ແຊບບໍ່? ນັ້ນແລ້ວຫະ ແຊບບໍ່ມົນນ້ອຍ? ທຸຈ້າ ທຸຈ້າໄປ ທຸຈ້າຂອບຄຸນຍາຍໄປ. ມົນ ນີ້ ທຸຈ້າ ສອນລູກແດ່ແຕ່ລະເທື່ອ. ເລັວ ເລັວ ນ້ອງມົນສາສະ. ເວລາເອົາເຄື່ອງຂອງຜູ້ໃຫຍ່ກໍໃຫ້ທຸຈ້າກັນເດ້ ແບ່ງປັນອ້າຍຢູ່ເດ້ຊະ. ນີ້ເທື່ອເພິ່ນກໍບໍ່ກ້າເອົາໄດ໋. ບໍ່? ເອົາ ອັນນີ້ກໍເປັນທາງແມ່ເດີ ສາວໂມເດີ ເພິ່ນຢູ່ຝັ່ງໄທ ທີ່ເພິ່ນຄອຍຊ່ອຍເຫຼືອເຈົ້າຕະຫຼອດ ຕັ້ງແຕ່ຂ້ອຍເຂົ້າມາພຸ້ນແຫຼະເນາະ. ເພິ່ນກະພັກໄລຍະໜຶ່ງ ແຕ່ວ່າກໍເພິ່ນກະເຫັນໄດ້ຍິນຂ່າວ ເພິ່ນກະຕໍ່ເຕີມຊ່ອຍເຂົ້າມາອີກ. ເອົາ ຈັ່ງໃດຂໍຂອບບຸນຂອບຄຸນທາງເພິ່ນເດີ. ຂອບໃຈເດີ ທາງແມ່ໃຫຍ່ໃຈດີ ທາງທີ່ລອງ ເອີຍ ທີ່ລ້ຽງນ້ອງມົນຊ່ອຍລູກ. ຂໍໃຫ້ແມ່ຢູ່ດີມີແຮງ ໃຫ້ສຸຂະພາບເຂັ້ມແຂງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ. ການງານກໍຂໍໃຫ້ລາບລື່ນ. ແນວໃດບາດ ນັ້ນ ສະໝອງຕັນແລ້ວບາດເນາະ ມົນ. ໃຫ້ຈະເລີນ ຈະເລີນໄປມື້ໜ້າ ແລ້ວກໍສາທຸເພິ່ນ ໃຫ້ຈະເລີນກ້າວໜ້າເດີ. ດີໃຈຢູ່ບໍ່ລະ ມື້ນີ້ໄດ້ໄຂ່ເຕະໜຶ່ງ? ໂດຍ ໃຈ ດີໃຈ. ໂດຍ ຂອບໃຈເດີ. ອ້າວ ໃຫ້ກິນບໍ່ເຮີ້ຍ? ໃຫ້ແມ່ໄປກິນໄປ. ດົນແລ້ວ ດົນແລ້ວ ດົນບໍ່ໄດ້ຂອບໃຈບໍ່? ໂດຍ. ໂອ້ ຈັ່ງຊັ້ນ ສະໝອງມັນກໍເລີຍຕັນບາດ ມັນບໍ່ໂປ່ງ. ມີແຕ່ຄິດໄປຫາເລີກ ໄປຫາເລາະເກັບຢ່າງດຽວ. ຄິດແຕ່ຫາເກັບກວາດໃສ່ສະໝອງ ມີແຕ່ສ່ຳນັ້ນ. ຍັງພາລູກໄປກາງຄືນຢູ່ບໍ່ດຽວນີ້? ບໍ່ໄດ້ໄປ. ຢ່າເດີ ບັດບໍ່ຕ້ອງພາລູກໄປກາງຄ່ຳກາງຄືນ. ເພິ່ນບໍ່ໃຫ້ເຮົາໄປ. ຈຸດເສຍຄືຈະໄປກາງຄ່ຳກາງຄືນ ຢຽບຮອຍຜູ້ຮ້າຍ. ເພິ່ນກໍວ່າເຈົ້າເປັນຄົນລັກຄົນຂະໂມຍ. ແທ້ຄົນຂະໂມຍນະ ເຂົາວິ່ງໜີຕັດໜ້າຈະໄປແລ້ວ ກາຍໜ້າຈະໄປແລ້ວ. ຂ້ອຍເຕືອນເຈົ້າຢູ່ແຕ່ຫຼາຍເດືອນຫຼາຍມື້ຜ່ານມານີ້. ຂ້ອຍມາຫາເຈົ້າຍາມໃດຂ້ອຍກໍເຕືອນ ກໍເຕືອນເຈົ້າ. ສ່ວນຫຼາຍນະ ເຮົາໄປ ເຮົາກໍຢູ່ໃນກ້ອງ ຕອນເວລາເຮົາພັກຜ່ອນ. ເຮົານັ່ງຢູ່ໃນກ້ອງໂລດ ຕົວໜ້າກ້ອງໂລດ. ກ້ອງ ໂດຍ ກ້ອງເຮືອນເຂົາລະບໍ່? ໂອ້ ກ້ອງວົງຈອນ. ໂດຍ. ບາງເທື່ອຄັນເຮົາຢາກນອນອີ່ຫຼີກະ ຄັນເຮົາໄປບໍ່ໄຫວອີ່ຫຼີກະ ບາງເທື່ອເຮົາກະຮອດໃສ ຄັນຄືວ່າຮອດບ່ອນດັບເພີງ ເຮົາກໍນອນຢູ່ບ່ອນດັບເພີງໂລດ. ເຈົ້າກໍກ້າເນາະ ສາວໂມເນາະ ໄປເລື້ອຍໆ ຢາກນອນກະນອນ ເຈົ້າກໍບໍ່ຢ້ານບໍ່ຫານຫຍັງເລີຍ. ເຮົາກໍຢ້ານຫັ້ນແຫຼະ ຢ້ານທາງຕາບໍ່ເຫັນອີກ ຢ້ານຄົນອີກ. ຄຸມື້ນີ້ມັນໄດ້ກໍລະນີ ໄດ້ສິ່ງຫຼາຍຢ່າງ ບໍ່ແມ່ນແຕ່ມີແຕ່ຢ່າງດຽວ ຕ້ອງຄິດລອບຄອບ ໄປທາງໃດມາທາງໃດກໍໄດ້. ລະແວງແລ້ວບາດນີ້ເນາະ ຢ້ານແລ້ວບາດນີ້ແມ່ນບໍ່? ຖືກບໍ່? ຖືກຄວາມຂ້ອຍເວົ້າບໍ່? ອັນນັ້ນ ຢ້ານແດ່ ອີກຢ່າງເຮົາກະ ກໍເຂົາຊິນຳຫາ ກໍເຂົາຊິຈັບຈຸດເຮົາໄດ້ຫາ ເພາະວ່າເຮົາມັກແນມນັ້ນແນມນີ້ເດ້. ແທ້ຈິງນະ ເຮົາບໍ່ໄດ້ແນມຫຍັງດອກ ແນມເບິ່ງຜູ້ນີ້ແລ້ວ. ແນມເບິ່ງລູກ. ແມ່ນ. ເດີໆ ລາໆ ກໍຄິດວ່າເຈົ້າລັກນີ້ລັກຫັ້ນແມ່ນບໍ່? ແມ່ນ. ແທ້ຈິງເຮົາບໍ່ໄດ້ແນມຫຍັງດອກ ເຮົາກໍແນມແຕ່ຜູ້ນີ້ແຫຼະ. ຂ້ອຍບອກເຈົ້າແລ້ວ ຢ່າຫ້າມໄປກາງຄືນເດີສາວໂມ ຢຽບຮອຍຜູ້ຮ້າຍແລ້ວເຈົ້າຍາກໃດ໋ ຂ້ອຍເວົ້າຢູ່ ເຕືອນແລ້ວບໍ່ຟັງ ຂ້ອຍບອກຢູ່. ເອົ້າ ຈັ່ງໃດ ທາງຂ້ອຍກໍຊິໄດ້ຂໍຈົບຄລິບກ່ອນ ບັດນີ້ອາລາພໍ່ແມ່ພີ່ນ້ອງ FC ເດີ. ເອົ້າ ສະບາຍດີ. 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 ໂອເຄ ພໍ່ແມ່ພີ່ນ້ອງເອີຍ ທາງສາວນວນກະເອົາໄຂ່ເອົາຂະໜົມມາຝາກນ້ອງນ້ຳມົນເພິ່ນເນາະ ບໍ່ໄດ້ກິນໄດ້ຢູ່ ໃຫ້ທາງສາວໂມກະ ຊ່ອຍຂົ້ວໄຂ່ຂົ້ວຫຍັງໃຫ້ລູກກິນຫັ້ນລະເນາະ ພໍ່ແມ່ພີ່ນ້ອງເນາະ. ກໍຄືວ່າແຫຼະ ມື້ນີ້ກໍເຂົ້າມາກໍຖືວ່າທາງສາວໂມກະໄດ້ຍິນຂ່າວ ທາງສາວໂມກໍຖືວ່າທາງສາວໂມນີ້ຂ່າວບໍ່ດີແລ້ວ ພໍ່ແມ່ພີ່ນ້ອງເອີຍເນາະ. ເພິ່ນກໍມີທາງເຈົ້າໜ້າທີ່ຕາມລ່າວ່າຊັ້ນ. ທາງສາວນວນໄດ້ຍິນແລ້ວກໍ ອ້າວ ພໍ່ແມ່ພີ່ນ້ອງເອີຍ ຂຶ້ນຢູ່ກັບຄວາມຈິງຫຼືບໍ່ຈິງຫັ້ນລະເນາະ. ຂຶ້ນຢູ່ກັບວ່າຕົວເອງເຮັດແທ້ຫຼືບໍ່ເຮັດແທ້ ຂຶ້ນຢູ່ກັບຕົວເອງ ພໍ່ແມ່ພີ່ນ້ອງເອີຍ. ອັນນີ້ກໍຄືວ່າແຫຼະ ຖ້າວ່າອີ່ຫຍັງຊິເກີດຂຶ້ນກະເນາະ ບໍ່ມີໃຜຊ່ອຍໄດ້ ຂຶ້ນຢູ່ກັບຕົວເອງ. ແຕ່ອັນນີ້ກໍທາງສາວໂມເພິ່ນກໍຢືນຢັນເນາະວ່າເພິ່ນບໍ່ໄດ້ເຮັດໄດ້ຫຍັງ ພໍ່ແມ່ພີ່ນ້ອງເອີຍ. ທີ່ຜ່ານໆມາແຫຼະເນາະ ມັນເລື່ອງສ່ວນຕົວຂອງລາວ. ທາງສາວນວນກໍມີໜ້າທີ່ມາຊ່ອຍເຫຼືອແລ້ວກໍເມືອ ພໍ່ແມ່ພີ່ນ້ອງເອີຍ ບໍ່ມີຫຍັງຫຼາຍ. ຈັ່ງໃດກ່ອນອື່ນເນາະ ຂໍຂອບບຸນຂອບຄຸນໄປທາງແມ່ອີກລອບເນາະ. ຂໍໃຫ້ແມ່ຢູ່ດີມີແຮງ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ. ຂໍໃຫ້ບຸນຮັກສາເທວະດາຄຸ້ມຄອງແມ່ເດີເນາະ. ສາທຸ ພໍ່ແມ່ພີ່ນ້ອງເອີຍ. ຈັ່ງໃດຄລິບນີ້ເວົ້າຜິດເວົ້າຖືກ ຜິດພາດປະການໃດເນາະ ພໍ່ແມ່ພີ່ນ້ອງເນາະ ກໍຂໍໂທດຂໍອະໄພ ເວົ້າບໍ່ມ່ວນ ກໍຂໍໂທດຂໍອະໄພເຊັ່ນກັນ ພໍ່ແມ່ພີ່ນ້ອງເອີຍ. ເອົາ ຈັ່ງໃດຄລິບນີ້ໄປແລ້ວ ພໍ່ແມ່ພີ່ນ້ອງເນາະ ຂໍຈົບຄລິບພຽງເທົ່ານີ້ ພົບພໍ້ສາວນວນຄລິບໜ້າ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ.